ສະບາຍດີເນາະ ດຽວນີ້ເຮົາກຳລັງຢູ່ໃນໂຮງຮຽນມິດຕະພາບເນາະ ຕໍ່ໜ້າປະຕູຂອງໂຮງຮຽນມິດຕະພາບ. ມື້ນີ້ຈະເປັນມື້ວັນພຸດເນາະ ວັນທີ 29 ເດືອນ 1 2020. ເຮົາກຳລັງຢູ່ໃນຕໍ່ໜ້າໂຮງຮຽນມິດຕະພາບ ຢູ່ບ້ານນາແລເນາະ ເມືອງໄຊ ແຂວງອຸດົມໄຊ ພາກເໜືອຂອງປະເທດລາວເນາະ. ຈະພາທ່ານຜູ້ຊົມເຂົ້າມາເບິ່ງໂຮງຮຽນມິດຕະພາບເນາະ ເປັນໂຮງຮຽນມິດຕະພາບລາວຈີນເນາະ ເລີ່ມຕັ້ງແຕ່ອະນຸບານຮອດຊັ້ນມັດທະຍົມເນາະ ມ.7 ເນາະ. ຊົມບັນຍາກາດ. ຮຽນມິດຕະພາບ ຈົງລາວ ເຢວຢີ ເຊເຊວ. ອັນນີ້ຈະເປັນທາງໜ້າເນາະຂອງໂຮງຮຽນ ມີຕຶກອາຄານສາມຊັ້ນ. ບ່ອນຫຼິ້ນເດັກນ້ອຍເນາະ ບ່ອນນັ່ງພັກຜ່ອນ. ທາງໃນຫັ້ນຈະເປັນຫ້ອງການເນາະ ຫ້ອງການບໍລິຫານຂອງໂຮງຮຽນ. ຈະພາໄປເບິ່ງທາງຫຼັງເນາະ ທາງຫຼັງຂອງໂຮງຮຽນຈະມີເດີ່ນກິລາຕ່າງໆເນາະ ຈະແມ່ນເດີ່ນເຕະຕໍ່ ເດີ່ນບານເນາະ ເປັນຫ້ອງພັກນັກຮຽນ ຫ້ອງພັກໃນເນາະ ຂອງນັກຮຽນ. ຕ້ອນຮັບແຂກ. ພາໄປເບິ່ງຫ້ອງຮຽນນຳເນາະ. ອັນນີ້ເປັນ